ສຳລັບ ສະເພາະຈຸດທີ່ວ່າພໍ່ຊິຂາຍຫັ້ນເດ້. ຈຸດທີ່ວ່າພໍ່ຊິຂາຍ ຕາມໄຟຕອກຫັ້ນນະ. ໃຫ້ມັນຊື່ໂລດນະ. ເອົາວາງນີ້ເນາະ. ນີ້ ເປັນຫຼ່ຽມນີ້ເນາະ. ແທ້ຈິງດິນພໍ່ລາວສຸດພຸ້ນບໍ່ພໍ່ນະ? ແມ່ນແລ້ວ. ອໍ ສຸດພຸ້ນ ແຕ່ວ່າລາວຈົ່ງເຮັດທາງລົດໄຖວ່າຊັ້ນເດ້. ເຈົ້າລາວຊິຈົ່ງເປັນທາງລົດໄຖໄວ້ນີ້ນະ. ປຸກເຮືອນຄົວເດ້. ອໍ ຢູ່ນີ້ ຈົ່ງຮອດພີ້ບໍ່? ໂດຍ ໂດຍ. ຮອດນີ້ແຫຼະ ແບກກະຊິບໍ່? ແບກແບບໃດ ຫຼືວ່າແບກເຂົ້າໄປຊີ້ບໍ່? ແບກມາຊີ້ບໍ່? ອໍ ເຮັດເປັນສີ່ຫຼ່ຽມ. ໂອເຄ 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 ແຮງດຽວແລ້ວນະ. ຢູ່ໃສກໍໄດ້ນະລາວວ່າ. ທີ່ວ່າຜູ້ໃຫຍ່ຊື້ໃຫ້ຢູ່ໃສກໍໄດ້. ຜູ້ບ່າວເນາະ ລາວກໍໂອເຄແລ້ວ ເວົ້າ ບ່າວກໍຫຼາຍຢູ່ແຖວນີ້. ບາດນີ້ນະ ເອົາ ພີ່ນ້ອງເອີຍເນາະ ກາບທັກທາຍສະບາຍດີເດີ ສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງ FC ກັນເບິດສູ່ຄູ່ສູ່ຄົນ ພີ່ນ້ອງເອີຍເນາະ. ມາພົບພໍ້ກັນຄືເກົ່າພີ່ນ້ອງເນາະ ຄ່ອຍຄ່ຳຍາມແລງພີ່ນ້ອງເອີຍເນາະ. ກະພໍດີວ່າຊິພາກັນກັບແລ້ວລະພີ່ນ້ອງເອີຍເນາະ ພໍດີວ່າທາງເອື້ອຍນວນເພິ່ນໄດ້ໂທມາວ່າຊັ້ນພີ່ນ້ອງເອີຍເນາະ. ດິນຂອງທາງທີ່ວ່າດິນແປະເຮືອນ ດິນຫັ້ນແຫຼະພີ່ນ້ອງ ດິນຕິດເຮືອນພີ່ນ້ອງເນາະ ເພິ່ນບໍ່ຂາຍ ເພິ່ນເພີ່ມລາຄາຂຶ້ນເປັນ 7 ລ້ານພີ່ນ້ອງເອີຍເນາະ. ແລ້ວກໍມີອີກດິນຈຸດນີ້ເນາະ ທີ່ວ່າເມື່ອວານນີ້ພາກັນຖາມແລ້ວວ່າເພິ່ນບໍ່ຢູ່ເຮືອນແຫຼະພີ່ນ້ອງເອີຍເນາະ ເພິ່ນຊິຂາຍໃນລາຄາ 6 ລ້ານ 6 ລ້ານພີ່ນ້ອງເນາະ. ວັນນີ້ເຮົາກໍເລີຍຊິມາວັດແທກເບິ່ງວ່າໃນລາຄາ 6 ລ້ານນັ້ນ ແມ່ນຊິມີດິນຈຳນວນຈັກແມັດນັ້ນແຫຼະພີ່ນ້ອງເອີຍ. ດິນລາວນັ້ນຫຼາຍຢູ່ ແຕ່ວ່າເຮົາບໍ່ຮູ້ວ່າລາວຊິຂາຍໃຫ້ເຮົານັ້ນເທົ່າໃດ ຈັກແມັດຄູນຈັກແມັດເນາະ. ແມ່ນ ສະບາຍດີເດີ. ດິນລາວນັ້ນຫຼາຍຢູ່ ແຕ່ວ່າເຮົານະບໍ່ຮູ້ ຄືເຮົາຜູ້ ຄືຜູ້ເຮົາຢາກໄດ້ ເຮົາຢາກໄດ້ຫຼາຍເນາະ. 6 ລ້ານຢູ່ ແຕ່ວ່າຢາກໄດ້ຫຼາຍ. ມັນຊິໄດ້ 50-60 ແມັດກໍມີເນາະ ໃນລາຄາ 6 ລ້ານ. ຄືວ່າລະຕ້ອງໃຫ້ເພິ່ນເບິ່ງ ເພິ່ນແທກແມັດໃຫ້ເຮົາເບິ່ງວ່າຈັກແມັດຈັກແມັດ ມັນສົມກັບລາຄາເງິນເຮົາບໍ່ນະ ຈັ່ງເອົາ ເບິ່ງກ່ອນ. ແມ່ນ ຈັ່ງຄ່ອຍລົມກັນຕື່ມເນາະ. ໃສ ນີ້ເດ້ເຈົ້າຂອງເພິ່ນລະ ບັກໃຫຍ່. ເຮືອນ ໃກ້ແລ້ວໄຟຟ້າ. ນີ້ກໍນົມໂສດພີ່ນ້ອງເອີຍ ມີໃກ້ໄຟຟ້າຢູ່ເນາະ. ໄຟຟ້າພໍດີເລີຍ. ໂອ້ ສະບາຍດີເດີພໍ່ເດີ. ສະບາຍດີ. ໂດຍ ດິນພໍ່ບໍ່ນີ້ ຫຼືວ່ານີ້ໄດ໋ນີ້? ບໍ່ແມ່ນບໍ່? ຢູ່ໃກ້ກັນ ຢູ່ໃກ້ກັນກັບທາງລາວນີ້ແຫຼະພີ່ນ້ອງເອີຍເນາະ. ກະວ່າຊິພາກັນກັບເລີຍ ພໍດີວ່າເຫັນທາງເອື້ອຍນວນເພິ່ນໂທມາຫາທາງບ່າວແສນວ່າມີດິນອີກຈຸດໜຶ່ງວ່າຊັ້ນ ພີ່ນ້ອງເອີຍເນາະ ກໍເລີຍເຂົ້າມາເບິ່ງໃນລາຄາ 6 ລ້ານ ແຕ່ວ່າດິນໂຕເຮົາເບິ່ງວ່ານີ້ເພິ່ນວ່າ 15,000 ພີ່ນ້ອງເນາະ 10 ຄູນ 10. ເຈົ້າບໍ່? ເຮືອນເຈົ້າບໍ່ນີ້ນະ? ໂດຍ ໂດຍ ໂດຍ. ໂດຍ ສາຍໂສດບໍ່ ຫຼືວ່າໃດນີ້ນະ? ກະໄດ້ລູກໄດ້ເມຍແລ້ວລູກເອີຍ. ໄດ້ເຂີຍໄດ້ໃພ້ແລ້ວ. ແຕ່ວ່າ ເອົ້າ ແຕ່ວ່າຢູ່ນີ້ຢູ່ຜູ້ດຽວ? ໂດຍ. ຄືໄດ້ມາຢູ່ຜູ້ດຽວບາດ? ປະເມຍປະ. ບໍ່ແມ່ນປະເມຍບໍ່? ບໍ່. ເມຍລະປະເມຍບໍ່? ເມຍປະ. ໂອ້ຍເນາະ ບາດນີ້ໄດ້ນອນຢູ່ຜູ້ດຽວ. ໂດຍ. ລູກລະແທ້? ລູກໄປພຸ້ນແຫຼະ ຢູ່ພຸ້ນແຫຼະ ເຂົາບໍ່ໄດ້ມາ. ລູກກໍໄປຢູ່ນຳເມຍ. ຢູ່ນຳແມ່ ເປັນສາຍໂສດເນາະ. ອໍ ຢູ່ຜູ້ດຽວລູກເອີຍ. ໂດຍ ໂດຍ. ຄັນວ່າຫຼານລົງໄປຢູ່ນຳ ອັນນີ້ຫຼານເມືອເລີຍ ຢູ່ຜູ້ດຽວ ນອນຜູ້ດຽວ ຢູ່ຜູ້ດຽວເນາະ. ໂດຍ. ໂອ້ ເພິ່ນກໍອາໄສເອົາ ອາໄສໃຫ້ຢູ່ເນາະ. ບໍ່ ດິນ ດິນລາວເອງ ດິນຂ້ອຍເອງ. ໂອ້ຍ ມີ ໂອ້ ສ່ວນຂອງເຈົ້າແມ່ນບໍ່? ໂດຍ ໂດຍ. ມັນເປັນສວນຢູ່ແມ່ນບໍ່? ໂດຍ. ຊື້ແຕ່ຍັງພໍ່ຍັງແມ່ວ່າຫັ້ນນະ. ອໍ ເປັນດິນຂອງລາວເອງ ອັນນີ້ລາວຢູ່ນີ້ເນາະ. ແຕ່ວ່າດົງນະ ດົງຂອງລາວເອງເລີຍ. ໂດຍ. ເຮືອນລາວເອງ ເຮືອນລາວເອງເລີຍ ເຮືອນທາງອ້າຍເພິ່ນເອງເລີຍ. ໂອ້ ດົງໃຫຍ່ເຕີບເນາະ ດົງກໍໄດ້ ດົງໃຫຍ່ເຕີບ. ໂອ້ຍ ໃຫຍ່ເດີລູກເນາະ. ໃຫ້ມາຊ່ວງຝົນຕົກກັນເດ້ລູກ ໂອ້ຍ ນຸ່ງ ໂອ້ຍ. ບໍ່ ຄັນຍາມນີ້ນະ ເຮັດໄປ ເຂົາວ່າຍາມນີ້ນະ ພໍດີອຸ່ນ. ແມ່ນ ອຸ່ນເດ້ ແຕ່ວ່າຍາມຮ້ອນເຮັດບໍ່ໄດ້. ຍາມຝົນນີ້ ໂອ້ຍ ບໍ່ໄດ້ ຍາມຝົນ. ແມ່ນ ແມ່ນ ຍາມຝົນນີ້ກໍບໍ່ໄດ້. ຳຟ້ານ້ຳຝົນກໍ ໂອ້ຍ ຢູ່ຍາກຕົວະ ແມ່ນ ພີ່ນ້ອງເອີຍເນາະ. ໃນຂອບເຂດແຖວນີ້ເນາະ ດິນເນາະ. ເທື່ອອັນແລຢູ່ເນາະ ໄດ້ທີ່ໄດ້ທາງນີ້ກໍຈະໄດ້ພໍ້ກັນເລື້ອຍຢູ່ດອກເນາະ. ແມ່ນ ໄປຢູ່ເນາະ ບໍ່ໄດ້ໄປໃສເລີຍລູກ. ອັນນີ້ ອັນນີ້ ຮະ ຂອງແມ່ທ່ານນະ ເດ້ ເພິ່ນຖາມອ້າຍມາເພິ່ນ ອັນນັ້ນເຫລອ? ຖ້າກົກຖາມ ຕອນໄຫນເສື້ອໄປເລີຍ ແຕ່ສ່ວນຂອງທາງພໍ່ເດ້ ຮະ ຢູ່ເຂດໃດຊະ? ວັດເອົາແລ້ວນີ້. ເອີ ຕົວນີ້ແຫຼະ ໄປຢູ່ເນາະ. ລັດໄປນີ້ບໍ່? ຊື້ມານີ້ພີ່ບໍ່? ອໍ ບໍ່ ຮະ ສຸດພູວຽງມັນກໍເລີຍ. ຫັ້ນເດ້ ຫົວເດ້ ມັນຊື້ໄປຊ່ຳນັ້ນ. ພູເລີຍດີ ກວ້າງ ຂ້ອຍບໍ່ຈັກ ຂ້ອຍຢູ່ບ້ານອັນນີ້ແຕ່ ຂ້ອຍໃຫຍ່ແລ້ວ ຂ້ອຍໄປ ຈັກຈຸດມັນເນາະ ມັນມີຈຸດຢູ່ເນາະ. ຄັນເຈົ້າເພິ່ນມາແລ້ວຮູ້ຈັກລູກ. ໂດຍ ໂດຍ ໂດຍ. ເພາະວ່າໂຕນັ້ນກໍລາຄາເພິ່ນຂຶ້ນອີກແລ້ວພີ່ນ້ອງເນາະ ກໍເລີຍວ່າ ກໍເພິ່ນບໍ່ຢາກຂາຍແດ່ເນາະ ເຮົາກໍ ໂດຍ ໂດຍ ຄືວ່າແຫຼະ ຄັນວ່າກັບເພິ່ນກໍບໍ່ໄດ້ວ່າຄິດລັງເລຢູ່ນະ ແບບວ່າ ແມ່ນ ຂາຍນຳແດ່ ເຮົາກໍ ບໍ່ຂາຍກໍເລີຍວ່າລາຄາຂຶ້ນອີກເນາະ. ຄົນນ້ອຍຢາກນອນແລ້ວບໍ່ຈັກເລີຍ ຄືຕາເທີບແທ້. ບໍ່ດອກ ຈະວ່າຫາກະຕື່ນນອນບໍ່ຈັກ ຢ້ານຫາກະຕື່ນນອນ. ຍັງທັນນອນ ຢາກນອນ. ຢາກນອນແລ້ວເບິ່ງນີ້. ໂອ້ຍ ລູກສາວເພິ່ນຢູ່ກຸງເທບ ເພິ່ນຢາກຂາຍແດ່ບໍ່ນະ ກໍຢາກໃຫ້ດີກວ່ານັ້ນກໍບໍ່. ຫັ້ນເດ້. ເອົາ ເພິ່ນບໍ່ໄດ້ຢູ່ແຖວນີ້ບໍ່? ເພິ່ນຢູ່ນາ ຢູ່ນາ ພໍ່ຢູ່ນາລຸງເດືອນ. ໃຫ້ຜູ້ນີ້ບໍ່ ລາວນີ້ບໍ່? ຜູ້ສອນຖ່າຍລູກລາວນີ້. ອໍ ມາແລ້ວ ມາແລ້ວ. ໂດຍ ໂດຍ ໂດຍ. ສະບາຍດີພໍ່. ສະບາຍດີເດີ ສະບາຍດີເນາະ. ໂອ້ຍ ໃສຢູ່ແຖວໃດ? ແຖວເຂດ ເຂດໃດເນາະ? ເດ້ ທາງລູກເຕົ້າ ທາງນັ້ນບໍ່? ແມ່ນແຫຼະ. ແມັດເຮົາລົງມາຢູ່ບໍ່? ແມັດບໍ່ໄດ້ເອົາມານຳ ມີແຕ່ວ່າໃຫ້ເພິ່ນຊີ້ວ່າ ຈຸດໃດ ຈຸດໃດເນາະ. ບໍ່ ດິນນີ້ຄືແບບໃດ ຄືໃນລາຄາ 6 ລ້ານນີ້ ແມ່ນເບິດເລີຍບໍ່ ຫຼືວ່າໃດ? ໃຫ້ມັນເປັນສີ່ແຈແລ້ວເຮັດກໍຕາມມາພຸ້ນ. ພໍ່ຕ້ອງ ອັນ ເປັນຄົນຊີ້ວ່າ ຈຸດໃດເນາະ. ແຕ່ໂຕນີ້ຮອດນີ້ ແມ່ນແລ້ວ ເຮົາຕ້ອງເບິ່ງໄວ້ນັ້ນເນາະ. ແມ່ນ ຊັ້ນເຮົາບໍ່ຈັກໄດ້ວ່າມັນຈຸດໃດຈຸດໃດເນາະ. ແມ່ນ. ແລ້ວກໍມີແຕ່ພໍ່ຊີ້ ແລ້ວກໍສັກຫຼັກມາເລີຍ. ສັກຫຼັກເບິ່ງຢູ່ ໃຫ້ສັກຫຼັກເບິ່ງຢູ່ວ່າ ແມ່ນ ຈຸດໃດຮອດຈຸດໃດຊີ້ນະ. ແມ່ນ ວ່າເຮົາຊິ ມັນກະ ດຶງເອົາຫຼາຍເລີຍເນາະ. ຮະ ກະແທກເດີ ຈັ່ງໄດ້ຮູ້ວ່າຈັກແມັດ ຈັກແມັດເນາະ. ຫາສັກໄມ້ ສັກໄມ້ກ່ອນ ຂ້ອຍ ສັກໄມ້ໄວ້ກ່ອນກໍໄດ້. ເອົາໄວ້ຈັກສີ່ອັນນະ ສັກໄວ້ນະ. ສັກໄວ້ ແລ້ວເຮົາຈັ່ງມາແທກເບິ່ງວ່າຈັກແມັດ. ເອົາຕໍ່ຫຼັກໄວ້ກໍໄດ້ຢູ່. ໃນລາຄາ 6 ລ້ານ ໂອ້ ເພາະວ່າໄດ້ພີ່ ຖືວ່າກວ້າງຢູ່. ຮູ້ນັ້ນເນາະ. ແມ່ນ. ເອົາ ຂ້ອຍບອກວ່າໃນຫັ້ນເດີ ບໍ່ ຜູ້ນີ້ເພິ່ນວ່າບໍ່ຢູ່ໃນຫັ້ນນະ. ໃນດິນຊຸດນີ້ເນາະ ໂອ້ ຄັກຢູ່ພີ່ນ້ອງ ດິນໝ່ອງນີ້ກະ. ຂ້ອຍບໍ່ຈັກວ່າດິນລາວຢາກຂາຍແຕ່ເຫິງແຫຼະ. ອໍ ເຈົ້າພໍຢູ່ແລ້ວກໍ ຕ່າງຊ່ວຍກັນເນາະ. ແມ່ນແລ້ວ. ສັກເບິ່ງ ຈຸດໃດເປັນຈຸດໃດເນາະ. ບໍ່ເອົາ ສຳລັບສັກສະເພາະຈຸດທີ່ວ່າພໍ່ຊິຂາຍຫັ້ນເດ້. ຈຸດທີ່ວ່າພໍ່ຊິຂາຍ. ຕາມໄຟຕອກມັນນະ. ໃຫ້ມັນຊື່ໂລດນະ. ຊື່ເນາະ. ສັນຍາກາດ ມີເຊືອກໜິ່ງກໍໄດ້. ວ່າເຮົາເບິ່ງຫຼັກມັນກ່ອນ ເບິ່ງຈຸດມັນກ່ອນ. ເອົາໄປເຈາະແກ້ໄຟ ບໍ່ ຕົວນີ້. ແລ້ວກໍພີ້ບ່ອນນີ້ເນາະ. ນີ້ກໍຈົງຫົນທາງເພິ່ນໄປເດີ. ອໍ ຈົງຫົນທາງ. ນັ້ນເບິ່ງນະ ຈົງຫົນທາງເນາະ. ທາງລົດໄຖເນາະ. ແມ່ນແລ້ວ. ອໍ ເອົາວາງນີ້ ເອົາວາງນີ້ເນາະ. ອໍ ນີ້ເປັນຫຼ່ຽມນີ້ເນາະ. ແທ້ຈິງດິນພໍ່ລາວສຸດພຸ້ນບໍ່ພໍ່ນະ? ແມ່ນແລ້ວ. ອໍ ສຸດພຸ້ນ ແຕ່ວ່າລາວຈົງເຮັດທາງລົດໄຖວ່າຊັ້ນເດ້. ເຈົ້າລາວຊິຈົງເປັນທາງລົດໄຖໄປນີ້ນະ. ປຸກເຮືອນຄົວເດ້. ອໍ ຢູ່ນີ້ ສົ່ງຮອດພີ້ບໍ່? ໂດຍ ໂດຍ ຮອດນີ້ແລ້ວກະຊິບໍ່? ແບກແບບໃດ ຫຼືວ່າແບກເຂົ້າໄປຊີ້ບໍ່? ແບກມາຊີ້ບໍ່? ອໍ ເຮັດເປັນສີ່ຫຼ່ຽມ ໄປລັກໄຟນີ້ ລັກໄຟ ໂດຍ ໂຕນີ້ບໍ່ນັ້ນຢູ່ແລ້ວເນາະ ແມ່ນ ໂດຍ ໂດຍ ປຸກເຮືອນຄົວ ໂດຍ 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 ມັນຊິເປັນ ຂາຍໄປເລີຍນີ້ແມ່ນບໍ່? ແມ່ນ ອໍ ກວ້າງຢູ່ເນາະ ວ່າຊັ້ນເນາະ ກວ້າງຢູ່ ແຕ່ມັນຈະເປັນ ແຕ່ມັນເປັນ ມັນຈະເປັນ ມັນຮອດໃສ ຮອດຫັ້ນບໍ່? ຕົວນັ້ນຮອດໃສພໍ່? ລອງຊີ້ເບິ່ງດູ ເບິ່ງໄດ້ ແຕ່ຕົວນີ້ກໍຕົວນັ້ນຢູ່ ໄດ້ຢູ່ປະມານ ມັນເບິດເວິງນີ້ເລີຍ ເບິດເວິງນີ້ເລີຍເດ້. ແທ້ຈິງດິນທາງພໍ່ເພິ່ນກໍຮອດພຸ້ນແຫຼະ ເຂດພຸ້ນ ແຕ່ວ່າພໍ່ລາວຊິຈົ່ງໄວ້ອັນທາງລົດໄຖທ່ຽວພີ່ນ້ອງເນາະ ສຸດຮົ້ວພຸ້ນແຫຼະພີ່ນ້ອງເອີຍ ແຕ່ວ່າຊິຈົ່ງທາງລົດໄຖທ່ຽວ ໂດຍ ແຕ່ເບິ່ງນະ ຕົວເຈົ້າດົງບໍ່ໄດ້ ເພິ່ນບໍ່ໄດ້ປູກຢູ່ພຸ້ນນະ ເພິ່ນປູກກາງເລີຍນະ ເພິ່ນ ແລ້ວມັນຊິ ເຮົາຢາກຊິເຄິ່ງເອົາເອງເນາະ ບໍ່ໄດ້ເນາະ ໂດຍ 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 ອັນນັ້ນກໍຈົ່ງໄວ້ ເພິ່ນຊິເຮັດທາງລົດໄຖທ່ຽວກໍໄດ້ ທາງລົດຈັກລົດຫຍັງ ປ່ອຍ ບໍ່ເປັນຫຍັງດອກ ເທົ່ານັ້ນກໍ ຊຸດນີ້ກໍກວ້າງຢູ່ ແມ່ນ ບໍ່ຢ້ານດອກ ດຽວດົງກໍຊິປູກຢູ່ແຖວນີ້ແຫຼະເນາະ ດົງກໍໄດ້ ເພາະວ່າແຕ່ລະແຈມັນຊິບໍ່ແມັດບໍ່ສ່ຳກັນເນາະ ແມ່ນ ແຕ່ວ່າທາງນັ້ນມັນຍາວພຸ້ນ ມັນບໍ່ແມ່ນສີ່ຫຼ່ຽມມົນທົນເດ້ ມັນເປັນ ເພິ່ນເອີ້ນຫຍັງເກາະ ສາມ ປະມານ 10 ປາຍແມັດພຸ້ນເດ້ ແຕ່ຫັ້ນໄດ້ເນາະ ແມ່ນ ໄດ້ຢູ່ 10 ປາຍ 10 ປາຍ ເກືອບ ເຜີໆເກືອບ 20 ພຸ້ນເດ້ ບໍ່ແຊນເນາະ ຄືວ່ານັ້ນຢູ່ຕົວນີ້ນະ ໂອເຄຢູ່ ໂອເຄຢູ່ໄດ໋ ຕົວນີ້ກໍວ່າຊຸດນີ້ມາຫານີ້ ນ້ອງເອີຍເນາະ ຖືວ່າເປັນໄດ ຄັກຢູ່ເອີຍ ໝ່ອງນີ້ ຄັກ ໄດ້ມັກຢູ່ແລ້ວບໍ່? ຄັກຈັກໜ້ອຍ ໃຫ້ຂ້ອຍໄປຂຶ້ນເອົາລາວ ໂລ່ງເດ້ ນາຍເອີຍ ແຕ່ງ ໄດ້ຢູ່ ກໍມັນກໍໃກ້ພື້ນໄດ້ໄຟເລີຍເນາະ ລາວຢູ່ໃກ້ໆຂ້ອຍແລ້ວ ໂອເຄຢູ່ພີ່ນ້ອງເອີຍເນາະ ມັນກະເນາະ ຖືວ່າຈັ່ງໃດຕົວນີ້ ຮະ ໃຫ້ຢູ່ບໍ່ຕົວນີ້? ໂອເຄ ໂອເຄ ໂອເຄແຮງດຽວລາວນະ ຢູ່ໃສກໍໄດ້ນະລາວວ່າ ທີ່ວ່າຜູ້ໃຫຍ່ຊື້ໃຫ້ຢູ່ໃສກໍໄດ້ ຜູ້ບ່າວເນາະ ລາວກໍໂອເຄແລ້ວ ເວົ້າ ຜູ້ບ່າວກໍຫຼາຍຢູ່ແຖວນີ້. ບາດນີ້ນະ ຄັນວ່າເຮົາ ມື້ນີ້ເຮົາຍັງ ມັນຄ່ຳແຫຼະ ມື້ອື່ນ ເຂົາວ່ານັ້ນເນາະ ໂດຍ ມື້ອື່ນແຫຼະ ແມ່ນເຮົານັດທາງນາຍບ້ານ ໂດຍ ໃຫ້ເພິ່ນມາເຮັດໃບຊື້ຂາຍໃຫ້ ເຂົານະ ເຂົາຂາຍເຂົານະ ເຂົາຂາຍເຂົານະ ໃນບ້ານ ຂ້ອຍເປັນຄົນຊື້ເດ້ ມາເຮັດໃບຊື້ຂາຍໃຫ້ເນາະ ໂດຍ ມີດິນຕົວນີ້ ມີໃບຫຍັງຂ້າງໃນບໍ່ ຫຼືວ່າຈັ່ງໃດ? ນຳລາວກໍມີ ມີໃບ ມີໃບ ໃບຕາດິນນະ ໄປຖາມລາວດູ ຢ່າໄປຖາມລາວເບິ່ງກ່ອນ ອ້າຍ ແລ້ວເນາະນະ ແລ້ວເນາະ ໃບຕາດິນມັນບໍ່ຄົບບໍ່? ຮະ ຫາກເຂົາແທກລວມໝົດ ລາວເສຍລວມໝົດ ອໍ ໂອ້ ສະແດງວ່າດິນເຈົ້າຫຼາຍເດ້ ພຸ້ນ ຮອດພຸ້ນ ຮອດພຸ້ນ ແມ່ນເບິດຂອບເຂດນີ້ນະ ແມ່ນແລ້ວ ມັນຢູ່ໃນໃບຕາດິນລວມຊິບໍ່? ແມ່ນແລ້ວ ອໍ ແລ້ວເສຍ ແລ້ວເສຍລວມໝົດເລີຍ ບັດເພິ່ນຊື້ແລ້ວກໍຊິແຍກອອກ ເຮົາກໍແຍກອອກເນາະ ເຈິງກໍແຍກ ໂດຍ ໂດຍ ຊື້ແລ້ວກໍແຍກອອກຕ່າງຫາກເນາະ ແມ່ນແລ້ວ ໃຫ້ຜູ້ນີ້ເສຍຕ່າງຫາກອີກ ໂດຍ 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 ບໍ່ມີບັນຫາຫຍັງແລ້ວວ່າເນາະ ບໍ່ມີດອກ ບໍ່ມີ ມີແຕ່ວ່າ ມື້ອື່ນ ບໍ່ປ່ຽນໃຈເດ້ ບໍ່ປ່ຽນໃຈ ເມື່ອມາມື້ອື່ນຂຶ້ນອີກເດ້ ຂຶ້ນລາຄາເດ້ ທັງໝົດນີ້ແມ່ນ 6 ລ້ານນະພໍ່ເນາະ ອໍ ມີລາຄາ 6 ລ້ານ ໄດ້ສ່ຳນີ້ ບໍ່ແມ່ນວ່າລູກມາມື້ອື່ນ 7 ລ້ານ 8 ລ້ານ ບໍ່ເອົາໄດ໋ ຄືເຮົາຕົກລົງກັນໄດ້ລາຄານີ້ ແມ່ນ 6 ລ້ານ ແລ້ວມາມື້ໃໝ່ນະ ອັນມີແຕ່ ອັນນີ້ແມ່ເຊີນລາວຜູ້ບ້ານນະ ມື້ອື່ນ ມື້ອື່ນ ມາກັນນັດ ບ້ານເພິ່ນມາ ອັນ ເຮັດໃບຊື້ຂາຍໃຫ້ ເພາະວ່າຕອນນັ້ນເພິ່ນກໍ ເພິ່ນ ລາວບອກໃຫ້ພໍ່ເຖົ້າລາວສຳບາຍເລີຍ ບໍ່ ພໍ່ເຖົ້າລາວກໍເປັນຜູ້ບ້ານ ອໍ ພໍດີເດ້ຊະ ແຮງງ່າຍເດ້ເນາະ ແມ່ນ ມີແຕ່ວ່າ ນັ້ນ ຖາມເພິ່ນມື້ນະ ເພິ່ນວ່າງບໍ່ນະ ແມ່ນກະ ເຂົາວ່າເພິ່ນສະດວກ ເພິ່ນບໍ່ໄດ້ຄາວຽກຄາງານຫຍັງກະ ເຮົາກໍມາເຮັດໃບຊື້ຂາຍກັນຢູ່ນີ້ນະ ມາເຮັດ ເຮົາມາຈົດເດ້ ເຮົາກໍຕ້ອງມາຈົດ ເຮົາມາແທກຄັກແນ່ເດ້ວ່າ ທາງນີ້ຈັກແມັດ ທາງນັ້ນຈັກແມັດ ທາງນີ້ຈັກແມັດຊີ້ນະ ໂດຍ ເຮົາມາຈົດລົງໃບຊື້ຂາຍຄັກແນ່ຊີ້ນະ ໂດຍ ຈະໄດ້ຮູ້ເນາະ ພື້ນທີ່ເຮົາຊື້ວ່າ ແມ່ນ ຈັກແມັດຈັກແມັດຫັ້ນນະ ໂອເຄ ເຄຢູ່ພີ່ນ້ອງເອີຍເນາະ ກະນັ້ນຢູ່ ກວ້າງຢູ່ເດ້ພີ່ນ້ອງເອີຍເນາະ. ແລ້ວເຮົາຈັ່ງຝັງຫຼັກບັດນີ້. ແມ່ນ ຝັງຫຼັກເອົາ. ກວ້າງຢູ່ ກວ້າງຢູ່. ມື້ອື່ນມັນຊິຂຶ້ນມາເທື່ອ. ໂດຍ ພໍ່ ມື້ອື່ນ. ເດີ ເພາະວ່ານັ້ນ ມື້ອື່ນ ມື້ອື່ນນະ ແມ່ນນັດກັນມາຊື້ຢູ່ນີ້ເນາະ. ແມ່ນ. ຄືວ່າຊ່ວງມັນກະສວຍເຕີບຢູ່ຫັ້ນແຫຼະ ດຽວບ່າວແສນໂທມາບອກກໍໄດ້ດອກ ໂທມາບອກອັນທາງເອື້ອຍນວນກໍໄດ້ ວ່າຊິເຂົ້າມາຮອດຈັກໂມງ ຈັກໂມງຊີ້ນະ. ໂດຍ ໂດຍ. ເພາະວ່າມື້ນີ້ມັນກໍບໍ່ທັນແລ້ວ. ມັນຄ່ຳເລີຍເດ້ ມັນຄ່ຳແລ້ວ ຄັນວ່າຊ່ວງເຊົ້າຕອນນັ້ນນີ້ ມາຮອດເຊົ້ານີ້ ກະຊິທັນຢູ່ເນາະ. ເອົາເທົ່ານັ້ນເດີ. ໂດຍ ໂດຍ ຂອບໃຈຫຼາຍພໍ່ເອີຍ. ບໍ່ປ່ຽນໃຈໄດ້ເນາະ. ບໍ່ປ່ຽນເນາະ. ຈາກຫຼັກໂຕນັ້ນພີ່ນ້ອງເນາະ ມານີ້ ຖືວ່າກວ້າງຢູ່ເນາະ ແຕ່ຈິງຂອບເຂດແຖວນີ້ແມ່ນຂອງພໍ່ມັນເບິດເລີຍເດ້ພີ່ນ້ອງເນາະ ແຕ່ວ່າເພິ່ນ ພໍ່ລາວວ່າແບ່ງເປັນທາງລົດໄຖທ່ຽວແດ່ວ່າຊັ້ນເນາະ ລົດຈັກລົດໄຖທ່ຽວເພິ່ນອອກໄປໄຮ່ໄປນາພຸ້ນແຫຼະພີ່ນ້ອງເອີຍເນາະ. ຈັ່ງໃດກໍລໍຕິດຕາມນຳກັນພີ່ນ້ອງເອີຍ. ກວ້າງຢູ່ເດ້ພີ່ນ້ອງເອີຍເນາະ. ມັນເປັນສາມຫຼ່ຽມ ອາດຈະວ່າເນາະ. ແມ່ນ ສາມຫຼ່ຽມ. ເປັນສາມຫຼ່ຽມ ມັນຈະກວ້າງທາງໜ້າ ທາງຫຼັງມັນຈະ ມັນຊິຊ່ວຍຂຶ້ນເດ້ ຊ່ວຍຂຶ້ນ. ປາກເລີນະ ຄຳວ່າຄືປາກເລີຢູ່ເນາະ. ແມ່ນ. ແຕ່ວ່າມັນກໍໄດ້ ມັນກໍ ໄດ້ຢູ່ ເດ້ ໝ່ອງຊິວ່າຈຸດປຸກເຮືອນກໍຢູ່ແຖວໆຫົວກາງແຖວນີ້ໄດ້. ຈຸດທີ່ເຮົາປຸກເຮືອນໄດ້ຢູ່ນະ. ແມ່ນ. ຫົວກາງມັນກໍຖືວ່າໂອເຄຢູ່ພີ່ນ້ອງ. ຕອນແລກນຶກວ່າ ຮຽກວ່າມີແບ່ງຂາຍຊີ້ນະ. ແມ່ນ. ແຕ່ເຮົາຈັ່ງເອົາມືເອົາແມັດເອົາຫຍັງມາແທກຈັກເທື່ອ. ໂດຍ ຊິໄດ້ຮູ້ວ່າຈັກແມັດເນາະ. ແທ້ຈິງດິນພໍ່ເພິ່ນຮອດພຸ້ນເດ້ວ່າຊັ້ນເດ້ ສຸດພຸ້ນເລີຍ ແຕ່ວ່າເພິ່ນວ່າແບ່ງໃຫ້ທາງໃຫ້ເຂົາເຈົ້າທ່ຽວວ່າຊັ້ນ. ປັກເອົາໂລດນະ. ນະ ລາວວ່າໃຫ້ທາງໃຫ້ເຂົາເຈົ້າທ່ຽວລົດໄຖລາວວ່າ ລົດໄຖລົດຈັກລາວວ່າ ທ່ຽວໄປໄຮ່ໄປນາລາວວ່າ. ຫຼາຍເນາະແທ້ເນາະ. ແມ່ນ. ຖືວ່າເປັນວົງກວ້າງເຕີບຢູ່ເດ້ເນາະ. ແມ່ນ. ໄປຊະເຮົາ. ໄປກັບເນາະ ເຮົາກໍເນາະ. ແມ່ນ. ໄປ ໂອເຄ ຂອບໃຈຫຼາຍໆ ໃຈເດີພໍ່ເດີເນາະ. ມື້ນີ້ເຂົ້າມາໃໝ່ເດີເດີ. ໂດຍ ໂດຍ ນັດທາງນາຍບ້ານມາເນາະ. ນັດກັນມາ ທາງນາຍບ້ານມາ. ນີ້ເດີ ໄປຊື້ຂາຍຫັ້ນ ຢ້ານເພິ່ນໄດ້ເງິນນີ້ເດີ. ຮະ ເພິ່ນວ່າ ຕົວນັ້ນເຮົາກໍເຮັດຕ່າງຫາກ. ເຈົ້າເຮັດໃຫ້ໄດ້ບໍ່? ເອົາ ມັນກໍເຮັດນຳກັນນັ້ນແຫຼະ ເພິ່ນເອົານຳ ເອົາເທົ່າໃດຄ່າທຳນຽມນະ? ຄ່າທຳນຽມເທົ່າໃດພໍ່? ຄ່າທຳນຽມຕ່າງຫາກລະວ່າບໍ່? ແມ່ນແຫຼະ ຄ່າທຳນຽມຕົວເພິ່ນເຮັດໃບຊື້ຂາຍແລ້ວ. ຄ່າເພິ່ນ ລາຄາເທົ່າໃດຊະ? ຄ່າເປີເຊັນເປັນຫຍັງແລ້ວເນາະ. ຈຳຕາໃບຕາດິນແບບນັ້ນ. ປະມານ ຄ່າທຳນຽມ ເອີ້ນຄ່າທຳນຽມຊະ. ແມ່ນ ຄ່າທຳນຽມ ຄ່າທຳນຽມ. ຄ່າດອກ ຄ່າທຳນຽມມັນມີຢູ່ແລ້ວ. ແມ່ນ ແຕ່ວ່າໜ້ອຍຫຼາຍເທົ່າໃດບັດນີ້ເນາະ? ຍັງບໍ່ຈັກ. ບໍ່ຫຼາຍດອກ. ປະມານເທົ່າໃດຊະ? ຄ່ານາຍບ້ານເພິ່ນເຊັນນັ້ນແຫຼະເນາະ. ແມ່ນ ບໍ່ໄດ້ຫຼາຍຢູ່ເນາະ ປະມານ ຖາມນາຍບ້ານ. ຖາມເພິ່ນ ບໍ່ແພງຫຼາຍນະ. ຊິເວົ້າໄປກ່ອນກໍຢ້ານມັນບໍ່ແມ່ນ. ຢ້ານມັນບໍ່ຖືກແລ້ວເນາະ. ເຮົາກໍພໍຮູ້ຢູ່ຕົວນີ້ວ່າເສຍປະມານໃດຊີ້ນະ. ເປັນຫຍັງດອກ ເປັນຫຍັງເນາະ. ໂດຍ. ຢູ່ໃສກໍຕາມທີ່ເຮົາເຮັດ ມັນຕ້ອງມີ ຕ້ອງມີໄປເນາະ. ມັນຈັ່ງບໍ່ຍາກ. ແມ່ນ. ໄປຊະ ມື້ເຮົາ ໂດຍ ກັນເດີ. ໂດຍ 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 ໂດຍ. ຂອບໃຈຫຼາຍ ໃຈຫຼາຍເນາະ. ມາພີ່ນ້ອງເອີຍເນາະ. ຈາກນາຍເພິ່ນຮູ້ຈັກໃຜແດ່. ຝັນດີບໍ່? ບໍ່ໄດ້ເຮັດເຮືອນນີ້ ສາລະພັດສາລະເພ ເລກເພິ່ງເລກອີ່ຫຍັງ. ມົ້ວສຸມໂລດເນາະ. ມົ້ວເລີຍ. ຕຳຕົວໃດກໍເອົາຕົວນັ້ນເນາະ. ບໍ່ ຊິຊື້ເລກເພິ່ງນະພັນ ຄືນວານນີ້ວ່າເຮັດເພິ່ງນະ ໃຫ້ມັນເຮັດຍາວສ່ຳນີ້ ມັນເຮັດບໍ່ຮູ້ອະ. ເພິ່ງອີ່ຫຍັງຄືຊິຍາວແທ້ຕິ? ໂອ້ຍ ຍາວ. ຄືວ່າໄດ້ກຽນໄປຈັກ. ຈັກ ບໍ່ ດິນຍາແມ່ນະ ບໍ່ໄດ້ເອົາເລີຍ. ໄປ ໄປ ເດີ ຂອບໃຈເດີ ໄປເດີ ກັບກ່ອນ. ໂດຍ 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 ກັບກ່ອນ. ດິນຍາແມ່ນະ ບໍ່ໄດ້ເອົາ. ໂດຍ. ຕອນແລກນະ ຄຸຍກັບຜູ້ໃຫຍ່ເພິ່ນນະ ເພິ່ນວ່າບໍ່ເອົາຕົວນັ້ນນະ ເພິ່ນວ່າມັນຢາກແພງແດ່ຊີ້ນະ. ໂດຍ. ລາຄາມັນແພງແດ່ ແລ້ວບັດນີ້ກໍເລີຍວ່າຊິໄປເອົາຕົວນັ້ນ ບັດນີ້ເພິ່ນ ເພີ່ມລາຄາຂຶ້ນອີກ. ບໍ່ໄດ້ຢາກຂາຍນະ ໂຕອັນນີ້ເຮືອນໃຜກໍຕົວນັ້ນນະ ຮະ ອັນທີ່ວ່າ ເພິ່ນກໍບໍ່ໄດ້ຂາຍ ວ່າເຮົາຊິເອົາ ວ່າເຮົາຊິເອົາອີກ ເພິ່ນຂຶ້ນລາຄາອີກບາດນີ້. ໃຜແດ່ ລູກມຶງຫຼາຍນະ ມຶງຢູ່ກວ້າງໆແບບນີ້ລະມັນສຳບາຍ. ມັນມາຢູ່ນຳໝູ່ພັດເຮືອນມັນຈີບກັນ ເພາະລະຈັກໜ້ອຍຊິບໍ່ຖືກກັນ ເນາະ ເນາະ. ມັນຈໍກັນ ມັນຈີບກັນ ມັນຊິບໍ່ຖືກກັນ. ດີແລ້ວລະ ຢູ່ກວ້າງຊີ້ນະ. ກໍແມ່ນ. ໂດຍ. ຕ່າງແຕ່ວ່າບໍ່ມີເຮືອນນັ້ນແຫຼະ. ແມ່ນ. ນີ້ບໍ່ ດີແລ້ວລາວຂາຍ 6 ລ້ານ. ເນາະ ດິນມັນ ດິນ ບໍ່ຮອດໝື່ນເນາະ ດິນມັນຊິຮອດ ຄັນວ່າເຮັດປຸກເຮືອນໄດ້ສອງຫຼັງ. ໂອ້ຍ ກວ້າງເຕີບໄດ໋ ກວ້າງ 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 ງາມຢູ່ ງາມຢູ່ພີ່ນ້ອງເນາະ. ສາມຫຼ່ຽມ ເຂົາຈະວ່າແລ້ວກະສາມຫຼ່ຽມ. ອີຕົ້ນນັ້ນນ້ອຍນີ້ ເບິ່ງນີ້ເລີຍ ເຊົາແລ້ວເຈັບອັນນີ້ນະ ໄປເປົ່າຊະບໍ່. ແມ່ຄະລຳເອົາເລີຍ. ຂ້ອຍຕະກີ້ໃຫ້ກະຕິກແລ້ວລ້ຽງນີ້. ໄປໆ ເລີຍ ໄປໆ ເນາະ. ນີ້ລ້ຽງຜູ້ ກັບກ່ອນເດີ ເດີ ໂດຍ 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 ໂດຍ. ອໍ ພີ່ນ້ອງເອີຍເນາະ ເພງຊ້ຳພີ່ນ້ອງເອີຍ. ເອົາ ພີ່ນ້ອງເອີຍເນາະ ຕັດພາບມາມື້ນີ້ກະມີແຕ່ວ່າເປັນມື້ອື່ນພີ່ນ້ອງເນາະ ເປັນມື້ນັດຂອງທາງນາຍບ້ານເນາະ ພີ່ນ້ອງເອີຍເນາະ ມາຊື້ຂາຍດິນພີ່ນ້ອງເນາະ ຈະຄ່ອຍມາວັດແທກກັນເນາະ. ແຕ່ວ່າຖາມທາງເພິ່ນແລ້ວວ່າໃນລາຄາ 6 ລ້ານເນາະ ພີ່ນ້ອງເອີຍເນາະ ບໍ່ປ່ຽນບໍ່ແປງວ່າຊັ້ນພີ່ນ້ອງເອີຍ. ເອົາ ມີແຕ່ວ່າຝາກເປັນກຳລັງໃຈເດີພີ່ນ້ອງເດີເນາະ. ຕອນແລກນະລົ້ມເຫຼວພີ່ນ້ອງເນາະ ພາລະກິດລົ້ມເຫຼວເນາະ ເຮືອນຫຼັງນັ້ນພີ່ນ້ອງເອີຍເນາະ. ອັນນີ້ລະດິນໂຕນັ້ນ ທາງເອື້ອຍເພິ່ນໂທມາຫາທາງບ່າວແສນເນາະ ພີ່ນ້ອງເອີຍເນາະ ວ່າມີດິນຊິຂາຍແລ້ວວ່າຊັ້ນ 6 ລ້ານພີ່ນ້ອງເອີຍເນາະ. ເຮົາກໍເຂົ້າມາເບິ່ງ ຖືວ່າກວ້າງໂອເຄຢູ່ພີ່ນ້ອງເອີຍເນາະ ໃກ້ຟືນໄຟແດ່ພີ່ນ້ອງເອີຍເນາະ ຖືວ່າຄັກຢູ່ໄດ໋ພີ່ນ້ອງເອີຍເນາະ ລະກວ້າງຢູ່ນະ ແລ້ວກໍມີແບ່ງຂາຍໃຫ້ນຳພີ່ນ້ອງເອີຍເນາະ. ໂຕ ໃຫ້ອີກໜ້ອຍຢູ່ນີ້ຫາຂຸດກິລໍແຕ່ເຊົ້າ 7-8 ໂມງກໍມາ. ໂດຍ ໂດຍ ກັບກັນເດີ ເດີ. ໂດຍ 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 ມື້ອື່ນຈັ່ງພໍ້ກັນໃໝ່. ພໍ້ກັນໃໝ່ພີ່ນ້ອງເອີຍເນາະ. ໂດຍ ໂດຍ ສະບາຍດີ. ໄປຊະພີ່ນ້ອງເນາະ ສຳບາຍດີພີ່ນ້ອງເອີຍເນາະ.